ກອງປະຊຸມສະໄໝສາມັນເທື່ອທີ 6 ຂອງສະພາປະຊາຊົນແຂວງຫຼວງພະບາງ ໄດ້ໄຂຂຶ້ນໃນຕອນເຊົ້າຂອງວັນທີ 9 ມັງກອນ 2019 ນີ້ ທີ່ຫໍປະຊຸມໃຫຍ່ຫ້ອງວ່າການປົກຄອງແຂວງຫຼວງພະບາງ ໂດຍການເປັນປະທານຂອງທ່ານ ສາຍສະໝອນ ຄົມທະວົງ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງ, ໃຫ້ກຽດເຂົ້າຮ່ວມຂອງທ່ານນາງ ປານີ ຢາທໍຕູ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ, ທ່ານ ຄຳຂັນ ຈັນທະວີສຸກ ເຈົ້າແຂວງຫຼວງພະບາງ. ມີສະມາຊິກສະພາແຫ່ງຊາດເຂດ 6, ຄະນະປະຈຳພັກແຂວງ, ຄະນະປະຈຳສະພາປະຊາຊົນແຂວງ, ຫົວໜ້າ, ຮອງຫົວໜ້າພະແນກການ, ອົງການທຽບເທົ່າ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ທ່ານ ສາຍສະໝອນ ຄົມທະວົງ ປະທານກອງປະຊຸມ ໄດ້ຂຶ້ນກ່າວເປີດກອງປະຊຸມສະໄໝສາມັນເທື່ອທີ 6 ຂອງສະພາປະຊາຊົນແຂວງຫຼວງພະບາງ ພ້ອມທັງກ່າວຈຸດປະສົງຂອງກອງປະຊຸມ ເປັນຕົ້ນແມ່ນ ຜູ້ແທນກອງປະຊຸມຈະໄດ້ສຸມໃສ່ຮັບຟັງການລາຍງານ, ການພິຈາລະນາ ແລະ ຮັບຮອງເອົາບາງບັນຫາທີ່ສຳຄັນຂອງແຂວງຄື ຮັບຟັງການລາຍງານຂອງທ່ານເຈົ້າແຂວງກ່ຽວກັບການບໍລິຫານວຽກງານ, ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານປີ 2018 ແລະ ທິດທາງແຜນການປີ 2019. ຮັບຟັງການລາຍງານກ່ຽວກັບການຈັດຕັ້ງປະຕິບັດວຽກງານການລຶບລ້າງຄວາມທຸກຍາກຕາມທິດສາມສ້າງ ແລະ ຕາມມະຕິກອງປະຊຸມຂອງສະພາປະຊາຊົນແຂວງປີ 2018 ແລະ ທິດທາງປີ 2019. ຮັບຟັງການລາຍງານກ່ຽວກັບການຈັດຕັ້ງປະຕິບັດວຽກງານຄຸ້ມຄອງບໍລິຫານທີ່ດິນ ແລະ ສຳຫຼວດວັດແທກພິສູດຫຼັກຖານອອກໃບຕາດິນທົ່ວແຂວງໃນປີ 2018 ແລະ ທິດທາງປີ 2019. ຮັບຟັງການລາຍງານກ່ຽວກັບອັດຕາປະລະການຮຽນຂອງນັກຮຽນຊັ້ນມັດທະຍົມຕອນຕົ້ນ ແລະ ຕອນປາຍຢູ່ໃນແຂວງຫຼວງພະບາງ ໃນສົກປີ 2018 ແລະ ທິດທາງປີ 2019. ຮັບຟັງການລາຍງານກ່ຽວກັບການຈັດຕັ້ງປະຕິບັດກິດຈະກຳສົ່ງເສີມປີທ່ອງທ່ຽວລາວ 2018 ຢູ່ແຂວງຫຼວງພະບາງ. ພິຈາລະນາຮັບຮອງເອົາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານປີ 2019 ຂອງແຂວງ. ພິຈາລະນາຮັບຮອງເອົາການຈັດຕັ້ງປະຕິບັດການເຄື່ອນໄຫວວຽກງານໃນປີ 2018 ແລະ ທິດທາງປີ 2019 ຂອງອົງການໄອຍະການປະຊາຊົນແຂວງ ແລະ ສານປະຊາຊົນແຂວງ. ພ້ອມທັງພິຈາລະນາຮັບຮອງເອົາບົດລາຍງານຂອງອົງການກວດສອບປະຈຳພາກເໜືອກ່ຽວກັບການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານປະຈຳປີ 2018 ແລະ ທິດທາງວຽກງານການເຄື່ອນໄຫວໃນປີ 2019. ພິຈາລະນາຮັບຮອງເອົາການຈັດຕັ້ງການເຄື່ອນໄຫວວຽກງານປີ 2018 ແລະ ທິດທາງປີ 2019 ຂອງສະພາປະຊາຊົນແຂວງ. ພິຈາລະນາຮັບຮອງເອົາບັນດານິຕິກຳວຽກງານຂອງແຂວງຈຳນວນສອງສະບັບຄື ຂໍ້ຕົກລົງຂອງທ່ານເຈົ້າແຂວງວ່າດ້ວຍການແຕ່ງກາຍຂອງບັນດາສາວບໍລິການຢູ່ຮ້ານອາຫານພາຍໃນນະຄອນຫຼວງພະບາງ ແລະ ຂໍ້ຕົກລົງຂອງທ່ານເຈົ້າແຂວງຫຼວງພະບາງວ່າດ້ວຍການຕິດຕັ້ງປ້າຍໂຄສະນາຕ່າງໆຢູ່ພາຍໃນນະຄອນຫຼວງພະບາງ. ເຊິ່ງໃນລະຫວ່າງກອງປະຊຸມຈະໄດ້ຮັບຟັງການຊີ້ແຈງຂອງບັນດາພະແນກການຕໍ່ຄຳຊັກຖາມຂອງສະມາຊິກສະພາປະຊາຊົນແຂວງຕື່ມ. ກອງປະຊຸມດັ່ງກ່າວດຳເນີນເປັນເວລາ 3 ວັນຈຶ່ງສຳເລັດ.